ໂອ້ຍ ພີ່ນ້ອງເອີຍ ກ້ອຍປາ. ໂອ້ຍ ພີ່ນ້ອງເອີຍ ມາກ້ອຍປາ ກ້ອຍພັນພີ່ນ້ອງ. ໂອ້ຍ ທຳມະຊາດສົດໆ ປາໄດ້ມາໃໝ່ໆ ພີ່ນະ. ໂອ້ຍ ອັນນີ້ນ້ຳ ອັນນີ້ນ້ຳໂຕນີ້ບໍ່ທັນອໍບໍ່ນີ້? ຍັງໆ ເອົາໄປອໍ ນ້ຳອໍເນາະ. ກ້ອຍປາ ປານ້ຳຂອງສົດໆ ພີ່ນ້ອງ ຈາກທຳມະຊາດນີ້. ຄັກ ມື້ນີ້ມາກິນປາຢູ່ດອນເດີພີ່ນ້ອງເດີ. ໂອ້ຍ ເບິ່ງນ້ຳແຈ່ວພີ່ນ້ອງ ນ້ຳແຈ່ວພີ່. ໂອ້ຍ ແຈ່ວຄືໜ້ອຍແທ້ ຊິພໍບໍ່ ປາຄືຫຼາຍແທ້ບັດນີ້. ມີແຈ່ວສະດູເດ້. ໂອ້ຍ ເອົາ ນີ້ນຳທີມງານເຈົ້າພາບເດີ ອ້າຍໃຫຍ່ຂ້ອຍນີ້ ນີ້ອ້າຍໃຫຍ່ແສງຄຳນີ້ ນຳທີມງານນີ້. ໂອ້ຍ ປາປີກ ຄັກຫຼາຍ ຄັກຫຼາຍ. ໂອ້ຍ ພີ່ນ້ອງເອີຍ ເບິ່ງປາພີ່ນະ. ຈອກເບຍບໍ່ເດີ ຈອກເບຍບໍ່ເດີ. ໂອ້ຍ ຈອກເບຍບໍ່ຫັ້ນ? ຈອກເບຍ. ໂດດແມ່ຄົວເຮົາ ໃໝ່ໆ ສົດໆ ພີ່ນ້ອງ ມາຈາກຂອງພໍດີໂລດນີ້ ເປັນຫິງ. ນີ້ ແມ່ຄົວກຳລັງຊອຍ ຊອຍຫາງຊອຍທີ ນີ້ ເອີຍ ພີ່ນ້ອງເອີຍ ຊ່ຳຊິກິນ ມື້ຊ່ຳຊິກິນໂລດປານີ້. ບໍ່ໄດ້ໂມ້ຄືສົມລັກວ່າດອກນີ້ ຫຼາຍອີ່ຫຼີປານີ້. ໝໍເຮັດນີ້ບໍ່ກິນເຫຼົ້າກິນເບຍອີກ. ໂອ້ຍ ຄັກໆໆ ຄັກຫຼາຍ ບັນຍາກາດມາກິນປາຢູ່ດອນ. ບັນຍາກາດມາກິນປາຢູ່ດອນ ບ້ານດອນກາເດັນ ພີ່ນ້ອງ ອຸດົມສົມບູນເດີ ບ້ານດອນກາເດັນເດີ ປາຫຼາຍອີ່ຫຼີ. ອັນນີ້ກໍຝາກພີ່ຝາກນ້ອງດ້ວຍພາບບັນຍາກາດ ຖືວ່າເປັນພາບທີ່ຫາຍາກອີກພາບໜຶ່ງ. ສຳລັບວິດີໂອນີ້ກໍມາກິນປາຢູ່ດອນພີ່ນ້ອງ. ໃສປາຊີອີຢູ່ໃສ? ໂອ້ ປາຊີອີແກ້ມແດງ ເອົາມາປີ້ງໄດ້ບໍ່ນີ້? ນີ້ໆ ປາຊີອີພີ່ນ້ອງ ປະມານຢູ່ເຄິ່ງກິໂລ. ໂອ້ ເຫຼືອງແກ້ມໆ ປີ້ງແກ້ມແດງ ມາປີ້ງແຮງແຕ່ເຫຼືອງຄັກຕົວນີ້. ເອົ້າ ນີ້ບັນຍາກາດຝາກພີ່ຝາກນ້ອງ ມາກິນປາຢູ່ດອນກັບພີ່ນ້ອງ ບ້ານດອນກາເດັນແດ່ ພີ່ນ້ອງບ້ານທ່າກະສັງແດ່. ຖືວ່າຊາຍແດນກຳປູເຈຍນີ້ ໄປມາຫາສູ່ກັນສະບາຍພີ່ນ້ອງ ລະຫວ່າງຝັ່ງລາວກັບຝັ່ງກຳປູເຈຍນີ້. ອັນນັ່ງຢູ່ຫັ້ນ ລຸງໃຫຍ່ຫັ້ນ ອັນໃສ່ໝວກໃສ່ແວ່ນຫັ້ນ ກໍເປັນພີ່ນ້ອງທາງຝັ່ງກຳປູເຈຍ. ຖືວ່າຂ້າມໄປມາຫາກັນສະບາຍ. ບ້ານພີ່ເມືອງນ້ອງ ຄວາມສະໝານສາມັກຄີກັນພີ່ນ້ອງ. ຄືເອີ້ນວ່າໄປຫາມາແວ່ວ່າຊັ້ນສາ. ຮັກແພງກັນ ມີຫຍັງກະວຽກມີງານກະເອີ້ນໃສ່ເອີ້ນຫາສະບາຍພີ່ນ້ອງ. ຄວາມຮັກຄວາມແພງຄວາມສາມັກຄີ. ອັນນີ້ພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ອັນນີ້ນະ. ພີ່ນ້ອງຢູ່ທາງຕ່າງເມືອງຕ່າງແຂວງ ຫຼືວ່າຢູ່ທາງຕ່າງປະເທດ ຢາກເຫັນພາບ ເຮົາຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ບັນຍາກາດມື້ນີ້ມາກິນປາຢູ່ດອນ ບ້ານດອນກາເດັນ ເມືອງໂຂງ ແຂວງຈຳປາສັກ ອຸດົມສົມບູນ. ອັນນີ້ແມ່ນຝັ່ງດອນກາເດັນ ອັນນີ້ນະ. ໂອ້ ມີໝໍລຳນຳອີກພີ່ນ້ອງ ມີໝໍລຳນຳອີກ. ມີໝໍລຳໃນວົງເຫຼົ້າ. ເອົາເບິ່ງ ເອົາເບິ່ງ ໝໍລຳໃນວົງເຫຼົ້າ ສຽງສົດບາດໜຶ່ງເບິ່ງ ບາດໜຶ່ງ ສຽງສົດເບິ່ງ ເອົາ. ເມື່ອຍແຮງຢາກຄືນບ້ານ ນັ້ນ ພໍຄວາມກັນດານ ຫົວໃຈເອີຍ ສັ່ງມາອ່ອນ ໂອ້ ສັ່ງມາເມື່ອຍອາວອນ ເງິນຈັ່ງເມືອກະເທື່ອນ້ອຍ ຕິດຕົວໄວ້ພັດບໍ່ຫຼາຍ ບັດແມ່ໂທຫາບອກຂ່າວຮ້າຍ ເງິນລ້ານໄລ່ເຮົາຕຽມ ລູກແມ່ ໂອ້ ມີໝໍແຄນອີກພີ່ນ້ອງ. ມີໝໍແຄນອີກພີ່ນ້ອງ ມີໝໍແຄນອີກ. ມີພຽງເຈົ້າ ເອົາໃໝ່ ສຽງໃໝ່ ສຽງໃໝ່ ຕໍ່ທາງນາເຂົ້າ ໃນນາເຮົາບໍ່ໄດ້ກ່ຽວ ຮະ ແມ່ນຫຍັງກວ່າ ມ່ວນພີ່ນ້ອງ ມ່ວນ ມ່ວນ ບັນຍາກາດ ມ່ວນຫຼາຍ ຝາກພີ່ຝາກນ້ອງ. ອັນນີ້ແມ່ນສວນຢາພີ່ນ້ອງ ມາກິນຢູ່ດອນ ເພິ່ນກະປູກຢາ ສຳລັບນີ້ແມ່ນໃບຢາສູບເດີພີ່ນ້ອງເດີ ໃບຢາສູບທີ່ວ່າ ຕົ້ນມັນວ່າຊະ ທີ່ວ່າເພິ່ນປູກແລ້ວເພິ່ນເກັບເອົາໄປຊອຍນະ ຊອຍແລ້ວກໍຕາກແດດ ຕາກແດດແຫ້ງໆ ແລ້ວກໍເອົາເປັນຢາສູບລາວ. ອັນນີ້ຖ່າຍໃຫ້ພີ່ນ້ອງເບິ່ງ ບັນຍາກາດບ້ານດອນກາເດັນ ລຽບຊາຍແດນລະຫວ່າງລາວກັບກຳປູເຈຍ. ໂອ້ ມີຄວາຍພີ່ນ້ອງ ຄວາຍນີ້ແມ່ນຄວາຍທີ່ວ່າປ່ອຍຕາມທຳມະຊາດ ລະດູແລ້ງນີ້ເພິ່ນຈະປ່ອຍຫາກິນຕາມທຳມະຊາດ ລະຫວ່າງເຄື່ອງປູກຂອງຝັງນີ້ ເຫັນບໍ່ ເຂົາເຈົ້າຈະເຮັດຮົ້ວຫຸ້ມໄວ້ ເຮັດຮົ້ວຫຸ້ມໄວ້ ຖືວ່າຮັກສາຂອງໃຜຂອງມັນໄວ້. ບັດນີ້ຄວາຍງົວນີ້ແມ່ນໄດ້ປ່ອຍ ຖືວ່າຍາມແລ້ງນີ້ໄປເຂົ້າກິນຂອງໃຜ ຖ້າວ່າຮົ້ວໃຜບໍ່ດີ ເຂົ້າກິນຂອງໃຜກໍແລ້ວໄປ ຖືວ່າຮົ້ວເຈົ້າບໍ່ດີ ເຈົ້າຮັກສາບໍ່ດີກໍແລ້ວໄປ. ແຕ່ວ່າກົງກັນຂ້າມ ບັດນີ້ຍາມຝົນ ຖ້າເປັນຍາມຝົນນີ້ ງົວຄວາຍຕ້ອງໄດ້ຜູກ ຖ້າວ່າເຈົ້າບໍ່ຜູກ ເວລາມັນໄປກິນເຂົ້າ ຫຼືວ່າໄປກິນພືດປູກຂອງຝັງຕ່າງໆນີ້ນະ ຕ້ອງໄດ້ມີການຊົດເຊີຍປັບໃໝກັນເດ້ ເສຍເງິນເສຍຄຳ. ອັນນີ້ເປັນລະບຽບຂອງບ້ານເມືອງ ເພິ່ນວາງແນວນັ້ນ. ຍາມແລ້ງແມ່ນໄດ້ປ່ອຍຕາມທຳມະຊາດ. ອັນນີ້ແມ່ນວິຖີຊີວິດຂອງຄົນເຂດສີພັນດອນ ຫຼືວ່າບ້ານດອນກາເດັນເຮົາ. ສ່ວນຫຼາຍແລ້ວລະດູຝົນ ເຂົາເຈົ້າຈະເຮັດນາ. ລະດູແລ້ງນີ້ແມ່ນປູກ ທຳການຜະລິດ ປູກ ເປັນຕົ້ນແມ່ນປູກຢາສູບ ຫຼືວ່າປູກຜັກ ປູກໝາກຖົ່ວໝາກແຕງປ້ອນຕະຫຼາດ. ອັນຢາສູບນີ້ໃນເຂດນີ້ມັນເປັນອາຊີບທີ່ວ່ານຳຜົນຜະລິດ ຫຼືວ່ານຳເງິນເຂົ້າຄອບຄົວນີ້ ຄືຖືວ່າຫຼາຍແຮງນະພີ່ນ້ອງເອີຍ. ເປັນຢາສູບນີ້ ເພາະວ່າເພິ່ນຊອຍແລ້ວຕາກແຫ້ງແລ້ວນີ້ ຖ້າວ່າຄືຫວ່າງປີແລ້ວ ປີຜ່ານມາເນາະ ລາຄາຢາສູບນີ້ກໍຕົກຢູ່ປະມານໂລໜຶ່ງນີ້ 150,000 ກີບພຸ້ນເດ້ພີ່ນ້ອງ ຕໍ່ກິໂລໜຶ່ງ ເປັນຢາທີ່ວ່າແຫ້ງແລ້ວ. 150,000 ກີບ. ນີ້ຄືເຈົ້ານີ້ ເພິ່ນປູກນີ້ ລອນຫຼັງນີ້ນີ້ ເພິ່ນປູກນີ້ປະມານຢູ່ ອັນ ບໍ່ວົງ ໃນດອນເຈົ້ານີ້ປູກຢາໄດ້ຈັກພັນນີ້? ບໍ່ວົງ ເບິດດອນນີ້ໄດ້ຈັກພັນຢາຕົວນີ້? ໄດ້ 20,000 ເນາະ. ໂອ້ ແຕ່ວ່າລອນຫຼັງນີ້ເພິ່ນປູກນີ້ ຄຸ້ມນີ້ເຫັນບໍ່ ທາງຟາກຫັ້ນ ໄດ້ປະມານ 20,000. ບາດນີ້ 20,000 ນີ້ເຮົາເຮັດເປັນຢາເສັ້ນມາແລ້ວ ເຮົາໄດ້ຈັກໂລຕໍ່ 20,000 ນີ້? ຕົ້ນໜຶ່ງ. ໂອ້ ພີ່ນ້ອງເອີຍ ຕົ້ນໜຶ່ງ ຕົ້ນໜຶ່ງນີ້ ຄັນວ່າເຮົາປູກແລ້ວເບິດ ຖືວ່າເຮັດແລ້ວເບິດໄດ້ 20,000 20,000 ຕົ້ນນີ້ ເຮົາມາຊອຍໄດ້ຕົ້ນໜຶ່ງ. ຄັນຕົ້ນໜຶ່ງນີ້ມາຄູນໃສ່ສະເລ່ຍກັນໂລໜຶ່ງ 100,000 ກີບ ຄູນເອົາເອງພີ່ນ້ອງ ມັນຊິອອກເທົ່າໃດບາດນີ້? ຄູນເອົາເອງໂລດ. ຖືວ່າກໍເປັນລາຍຮັບທີ່ວ່າລ້ຽງຄອບຄົວໄດ້ວ່າຊັ້ນຊະ. ໂຕນີ້ເປັນລາຍຮັບ ຖືວ່າຫຼາຍເດ້ພີ່ນ້ອງ. ຖ້າທຽບໃສ່ວ່າໂລ 100,000 ກີບນີ້ ຖືວ່າຫຼາຍເດ້. ຕົ້ນໜຶ່ງນີ້ ຄູນເອົາພີ່ນ້ອງ ຄູນເອົາ. ອັນນີ້ແມ່ນຢາສູບເດີພີ່ນ້ອງເດີ ສວນຢາສູບ. ນີ້ ໝາກພິກ ໝາກພິກ ໝາກເຂືອ ໂອ້ ຫຼາຍພີ່ນ້ອງ ຫຼາຍ ຫຼາຍ ອຸດົມສົມບູນ. ລົງໄປທາງລຸ່ມນີ້ກໍມີສວນຜັກບົ້ງອີກ ເຫັນ ໃຫ້ພີ່ນ້ອງເບິ່ງ. ອັນນີ້ແມ່ນຜັກກຸມພີ່ນ້ອງ. ໂອ້ຍ ທຳມາງາມຜັກກຸມນີ້. ບາງທີຜັກກຸມ ເບິ່ງຍອດຜັກກຸມເບິ່ງນີ້ພີ່ນ້ອງ ນີ້. ໂອ້ຍ ຍອດມັນນີ້ເກັບເອົາໄປຄັ້ນສົ້ມນີ້. ຜັກກຸມບໍ່ນີ້? ບໍ່ ອັນ ຜັກກຸມຄືຜັກກາມນີ້? ຜັກກຸມບໍ່ຄືຜັກກາມນີ້? ໂອ້ຍ ພີ່ນ້ອງ ຂ້ອຍຊິເກັບເອົາເມືອນຳກ່ອນນີ້ ເກັບເອົາເມືອຄັ້ນສົ້ມນີ້ ສົ້ມຍອດຜັກກຸມພີ່ນ້ອງເອີຍນີ້ ຊິເກັບເອົາເມືອຄັ້ນສົ້ມ. ນີ້ ຕົ້ນຜັກກຸມເດີພີ່ນ້ອງເດີ ທີ່ວ່າເຂົາເຈົ້າຄັ້ນສົ້ມກິນກັບປົ່ນປາກັບອີ່ຫຍັງຫັ້ນນະ. ນີ້ຜັກກຸມ ລົງໄປດ້ານລຸ່ມກ່ອນ. ໂອ້ຍ ບູປາລົງໄປເລີຍຊະ. ອຸ້ຍ ນີ້ມີບັກພິກ. ຖືວ່າເສດຖະກິດແບບພໍພຽງນີ້ສະບາຍພີ່ນ້ອງ ສະບາຍ. ຢູ່ເຂດນີ້ສະບາຍ ອຸດົມສົມບູນ ປູປາຫາງ່າຍໆ. ມາປຸບໄດ້ກິນປັບໂລດນີ້. ມື້ນີ້ເປັນມື້ທີ່ວ່າ ຊວນກັນພາກິນປາຢູ່ດອນ ມີເຮືອປະມານຢູ່ສີ່ຫ້າລຳນີ້ແຫຼະ ຊວນກັນ. ໂອ້ຍ ສວນຢາພີ່ນ້ອງເອີຍ ເບິ່ງສວນຢາເພິ່ນພຸ້ນ. ກໍຖ່າຍຢູ່ມຸມນີ້ມັນຢາກຕ່ຳນະ ມັນຢາກເບິ່ງບໍ່ເຫັນ. ເອົ້າ ຊິພາພີ່ນ້ອງໄປເບິ່ງຄັກໆ ຈັກບາດໜຶ່ງ. ອັນນີ້ແມ່ນສວນຢາສູບພີ່ນ້ອງ. ສວນຢາສູບ. ໂອ້ຍ ສັດເດ້ ຕົ້ນຜັກກຸມກໍໃຫຍ່ເດ້ນີ້ ຕົ້ນຜັກກຸມນີ້. ໂອ້ຍ ບໍ່ໄດ້ ບໍ່ໄດ້ ພາຂຶ້ນເທິງກ່ອນ. ນີ້ ສວນຢາສູບພີ່ນ້ອງ. ນີ້ ພາພີ່ນ້ອງມາເບິ່ງສວນຢາສູບ. ຕອນນີ້ກຳລັງວ່າຮອດຂັ້ນຕອນນີ້ ຢາຂະແໜງ. ຕົ້ນໜຶ່ງນີ້ເຂົາເຈົ້າຊິເອົາໄວ້ປະມານຢູ່ສາມແໜງ. ສັງເກດໄດ້ງ່າຍພີ່ນ້ອງນີ້ ແຕ່ລະຕົ້ນນີ້ ເພາະວ່າໃບໃຫຍ່ນີ້ເຂົາເຈົ້າຊິເກັບເອົາໄປແລ້ວນີ້. ນີ້ໃບລ້ານລຸ່ມນີ້ເກັບເອົາໄປເບິດແລ້ວນີ້. ຕົ້ນໜຶ່ງຊິປະມານປະໄວ້ເຈັດຫາແປດໃບ. ແຕ່ວ່າ ແລ້ວວ່າເລັດຍອດ ເລັດຍອດລະແໜງແຕກອອກມາອີກ. ແໜງແຕກອອກມານີ້ຊິໄດ້ ຊິແຕກອອກມາຕາມຂໍ້ມັນນະ. ນີ້ລັກສະນະນີ້ ແໜງມັນແຕກອອກມາຈັ່ງຊີ້. ແຕ່ວ່າເພິ່ນຊິລິຖິ້ມເບິດ ຊິຈົ່ງໄວ້ຕົ້ນໜຶ່ງປະມານຢູ່ສາມແໜງ. ແຕ່ລະແໜງຊິປະໄວ້ປະມານຢູ່ຫົກຫາເຈັດໃບ. ນີ້ ສັງເກດງ່າຍພີ່ນ້ອງນີ້ ແຕ່ລະຕົ້ນນີ້ຊິມີສາມງ່າເບິດ ສາມແໜງເບິດນີ້ ຢານີ້. ບາດນີ້ໂຕໃດບໍ່ສົມບູນນີ້ຊິເອົາສອງແໜງ. ນີ້ຄືຕົ້ນນີ້ມັນບໍ່ສົມບູນ ມັນບໍ່ໃຫຍ່ນີ້ ເພິ່ນຊິເອົາສອງແໜງນີ້ ເຫັນບໍ່ນີ້? ສອງແໜງ. ແຕ່ວ່າຕົ້ນນີ້ມັນໃຫຍ່ສົມບູນດີ ເພິ່ນກໍເອົາສາມແໜງ ເຫັນບໍ່ນີ້? ອັນນີ້ມັນໃບໃຫຍ່ ໃບແມ່ມັນ. ຢາແມ່ ຫຼືວ່າຢາຂະແໜງ. ໂອ້ ຫຼາຍເລີຍນີ້ພີ່ນ້ອງ ພຸ້ນ. ໂອ້ຍ ເພິ່ນປູກໄວ້ນີ້ປະມານຢູ່ ເພິ່ນວ່າແລ້ວເບິດລອນໄດ້ປະມານຢູ່ຕົ້ນໜຶ່ງ ເພິ່ນວ່າ. ພຸ້ນ ຮອດທາງລອນພຸ້ນ ເຈົ້າຂອງເພິ່ນ ເຈົ້າຂອງເພິ່ນຍັງຍ່າງລົງໄປພຸ້ນ. ກໍຖືວ່າຜົນຜະລິດກໍອຸດົມສົມບູນແທ້ພີ່ນ້ອງ. ນ້ຳກໍງ່າຍ ປູກແລ້ວກໍເອົານ້ຳນີ້ຂຶ້ນມາຫົດ ຫົດງາມ ແລ້ວກໍຕອນລິຂະແໜງໄວ້ ແລ້ວກໍເກັບ ໄປຊອຍຕາກ ຕາກໃຫ້ແຫ້ງ ແລ້ວກໍເຮັດເປັນໂລຂາຍ ສົ່ງໄປຂາຍຢູ່ເຂດຊົນນະບົດ ຫຼືວ່າເຂດທີ່ບໍ່ມີບ່ອນປູກບ່ອນຝັງວ່າຊັ້ນຊະ. ເປັນຢາສູບ ຫຼືວ່າບາງປີກໍໄດ້ສົ່ງເຂົ້າໄປໂຮງງານເພິ່ນໄປອັດ ໄປເຮັດເປັນຢາອັນອອກມາຂາຍຄືນ ເປັນຢາຊອງຢາຫຍັງຫັ້ນນະ ເຂົາເຈົ້າກໍໄດ້ໃຊ້ຢາຕົວພວກນີ້ຄືກັນ. ແຕ່ວ່າຢາຢູ່ປູກຕາມດອນນີ້ຊິປຸກເດີພີ່ນ້ອງ ຊິປຸກກໍປູກຢູ່ທົ່ງນາ. ຖ້າວ່າຢູ່ທົ່ງນາແມ່ນບໍ່ປຸກ ຢູ່ດອນນີ້ແມ່ນປຸກ. ມື້ນີ້ເຮົາກໍມາກິນປາ ກໍກິນຢູ່ລອນ ລອນກໍລອນຂອງ ນີ້ເຈົ້າຂອງລອນເພິ່ນເອງນີ້ ເຫັນບໍ່ນີ້ ເພິ່ນພາມາກິນປາຢູ່ລອນເພິ່ນນີ້. ປາກໍຫຼາຍ ຫາກໍງ່າຍນະ ບອກງ່າຍໆນີ້ ແມ່ຄົວກໍມານຳນີ້. ໄດ້ຜັກບົ້ງເບິດແລ້ວ ແຕ່ວ່າເນາະ ຂ້າໄປແກງເບິດແລ້ວບໍ່? ເອົາ ແມ່ຄົວຍິ້ມໃສ່ກ້ອງແດ່ບາດໜຶ່ງ. ເຮັດຫຍັງກິນນີ້ ເຮັດຫຍັງກິນນີ້ ຊອຍປາເຮັດຫຍັງກິນນີ້? ປາເພຍ ປາເພຍ. ຊອຍປານີ້ຊິເຮັດແນວໃດນີ້? ກ້ອຍພັນ ເຮັດກ້ອຍພັນປາເນາະ. ກ້ອຍພັນ ໂອ້ຍ ພີ່ນ້ອງເອີຍ ແຈ່ວນ້ຳສະຫຼູ ກ້ອຍພັນ ກ້ອຍພັນ ນີ້ ຊອຍແລ້ວກໍເອົາໄປແຊ່ບັກຂາມ ແຊ່ບັກນາວເນາະ. ນາວ ແຊ່ນ້ຳບັກນາວ ແຊ່ນ້ຳບັກນາວ ແລ້ວກໍເຮັດເປັນກ້ອຍ ນີ້ ຝ່າຍປີ້ງກໍປີ້ງນີ້. ອັນນີ້ປີ້ງທັງຂີ້ເບິດ ຫຼືປີ້ງເບິດຂີ້ນີ້? ປີ້ງເບິດຂີ້ ປີ້ງເບິດຂີ້ເນາະ. ໂອ້ ຄັນປີ້ງທັງຂີ້ມັນບໍ່ສຸກເລີຍເນາະ. ບໍ່ສຸກ. ຈັ່ງຊັ້ນແຫຼະ ຟັງຄັກໆເດ້ພີ່ນ້ອງເອີຍ. ປີ້ງທັງຂີ້ກັບປີ້ງເບິດຂີ້ຕ່າງກັນເດ້. ໂອ້ ຕອນນີ້ກໍມາເຈີ ອັນນີ້ແມ່ນຕົ້ມແລ້ວພີ່ນ້ອງ ກຳລັງຕົ້ມ ພວມຟົດນີ້ ຕົ້ມຫົວ. ຫຼັງຈາກທີ່ວ່າເຮົາຊອຍປາ ເອົາສັນປາມາແລ້ວ ສັນປາມາແລ້ວ ເຮົາກໍມາຕົ້ມ ຕົ້ມຫົວຕົ້ມກາງມັນນະ ພໍໄດ້ຊົດນ້ຳມັນນະ ຄວາມໝາຍ. ນີ້ ເອື້ອຍໃຫຍ່ລາວກໍມານຳໄດ໋ນີ້. ມານຳ ມາລົງກິນປາຢູ່ດອນນຳກັນບາດນີ້. ມີແຕ່ພີ່ແຕ່ນ້ອງ ມາຮ່ວມກິນເຂົ້າສາມັກຄີນຳກັນບາດນີ້. ພໍ່ເຖົ້າໃຫຍ່ແດ່ ມາແຕ່ວຽງຈັນແດ່ ມາຢາມ. ນີ້ ໂອ້ ນ້ຳເພິ່ນກໍໃສ່ນ້ຳສະອາດເດ້ນີ້ ເພິ່ນບໍ່ໄດ້ເອົານ້ຳຂອງເດ້ພີ່ນ້ອງ ເອົານ້ຳຕຸກມາໃສ່. ນີ້ ບັນຍາກາດຝາກພີ່ຝາກນ້ອງ ທາງອັນຫັ້ນ ອັນຝ່າຍທາງອັນຫັ້ນແມ່ນວ່າ ແກ້ມໄປນຳ ກິນໄປນຳ ອັນນັ້ນ ປີ້ງສຸກແລ້ວກໍຍໍໄປກິນຢູ່ພຸ້ນ. ຝ່າຍຊາຍກໍແກ້ມໄປນຳ. ນີ້ແມ່ນອ້າຍໃຫຍ່ ອ້າຍໃຫຍ່ນຳທີມມື້ນີ້ ແຕ່ວ່າເພິ່ນຂໍຕິດໜີ້ໄວ້ກ່ອນມື້ນີ້ ເພິ່ນວ່າ ເລື່ອງປາເຄິງນີ້ຂໍຕິດໜີ້ ມື້ນີ້ກິນປານ້ອຍກ່ອນ ເພິ່ນວ່າ. ເພິ່ນຢາກໃຫ້ກິນປາເຄິງແຫຼະ ແຕ່ວ່າມັນໄປແລ້ວມັນກໍຜິດພາດ ເພິ່ນວ່າ. ເທື່ອໜ້າຝາກໄວ້ກ່ອນ ເພິ່ນວ່າ ອະນຸລັກຮູ້ໄວ້ ບໍ່ໄດ້ກວນຈັກເຄິ່ງເດືອນ ປາເຄິງຕ້ອງເຂົ້າໄປນອນຢູ່ ເພິ່ນວ່າ. ອ້າວ ອັນນີ້ຊິພາພີ່ນ້ອງເບິ່ງໃບຢາສູບນີ້ ທີ່ວ່າເຂົາເຈົ້າເກັບມານີ້. ໃບຢາສູບເກັບມາແລ້ວກໍມາປະໄວ້ໃນນີ້ເດີພີ່ນ້ອງເດີນີ້ ມາໃສ່ອັນນີ້ໄວ້ ໃສ່ກະທໍ້ໄວ້ນີ້ ເພາະວ່າເຮົາມາປະໄວ້ໃຫ້ມັນເຫຼືອງກ່ອນ. ຕອນຢູ່ໃນຕົ້ນນີ້ມັນຍັງຂຽວໆຢູ່ ແຕ່ວ່າຕອນນີ້ມັນເຫຼືອງ ມັນເລີ່ມໄດ້ຄືນໜຶ່ງ ຫຼື ສອງຄືນນີ້ມັນເລີ່ມເຫຼືອງເຂົ້າ ຕ້ອງປະໃຫ້ເຫຼືອງກວ່ານີ້ ປະໃຫ້ເຫຼືອງກວ່ານີ້ຈັ່ງຄ່ອຍເອົາມາຊອຍ. ແຕ່ວ່າເຮົາຊິບໍ່ໄດ້ຖ່າຍຕອນຊອຍໃຫ້ພີ່ນ້ອງເບິ່ງດອກ ແຕ່ວ່າເຮົາຕອນເກັບເຮົາປະໄວ້ຊື່ໆນີ້. ຖ້າວ່າເຮົາຕ້ອງຖ່າຍຕອນຊອຍ ຕອນເອົາໄປພັບເອົາເສັ້ນເອົາຫຍັງ ມັນຕ້ອງໃຊ້ເວລາເຫິງ. ອັນນີ້ເຮົາມາບົ່ມໄວ້ປະມານ 3 ຄືນ ເພິ່ນວ່າ 3 ຫາ 4 ຄືນ ຈົນມັນເຫຼືອງ ຈົນມັນເຫຼືອງ ຈັ່ງເອົາໄປຊອຍໄດ້ວ່າຊັ້ນຊະ. ນີ້ ມັນເລີ່ມເຫຼືອງແລ້ວບັດນີ້ ເພາະວ່າເວລາຄັນເຮົາຊອຍຂຽວໆ ເຮົາໄປຕາກນີ້ມັນຊິດຳ ເຮົາຕ້ອງປະໃຫ້ເຫຼືອງ. ຄັນເຫຼືອງແລ້ວເຮົາໄປຕາກແຫ້ງມັນຊິແດງແບບນີ້. ແບບນີ້ພີ່ນ້ອງ ແບບນີ້. ອັນນີ້ສຳລັບໃບຢາສູບຊິເປັນແນວນີ້ ມາໃຫ້ພີ່ນ້ອງເບິ່ງ. ໂອ້ຍ ຟືນກໍສຳບາຍ ເອົາແບບທຳມະຊາດກອງມານີ້ໂລດນີ້. ກໍຖືວ່າການໃຊ້ຊີວິດ ວິຖີຊີວິດຂອງຄົນເຂດນີ້ກໍຊິປະມານນີ້ແຫຼະພີ່ນ້ອງ. ເປັນເຂດເກາະລອນຢູ່ ແຕ່ວ່າຄວາມອຸດົມສົມບູນນີ້ກໍຫຼາຍເດ້ພີ່ນ້ອງເອີຍ ເວົ້າວ່າຫຼາຍແຮງເອົາຊະ. ປາຫາກິນເອງ ບໍ່ໄດ້ຄ່ອຍຊິອອກຕະຫຼາດ. ມາສັງເກດເບິ່ງບ້ານເຮືອນນີ້ ແຕ່ວ່າເຮົາຊິບໍ່ໄດ້ຖ່າຍບ້ານເຮືອນດອກ. ສັງເກດເບິ່ງບ້ານເຮືອນເຂດນີ້ມີແຕ່ຫຼັງໃຫຍ່ໆ ພີ່ນ້ອງ ຫຼັງບັກໃຫຍ່. ແຕ່ຫຼັງຄາເຮືອນນີ້ເສົານີ້ປະມານຢູ່ 40-50 ເສົາ. ແຕ່ວ່າເຮົາຊິບໍ່ໄດ້ໄປຖ່າຍໃຫ້ພີ່ນ້ອງເບິ່ງ. ແຕ່ວ່າຄວາມອຸດົມສົມບູນຂອງຄົນເຂດມະຫານະທີສີພັນດອນ ຫຼືວ່າບ້ານດອນກາເດັນເຮົານີ້ ກະດີຫຼາຍພີ່ນ້ອງ. ເຮັດນາເອົາເຂົ້າໃສ່ເລົ້າໄວ້ກິນ ຮອດລະດູແລ້ງລົງຫາປາຂາຍເປັນອາຊີບສຳຮອງ ຫຼືວ່າປູກຢາ. ບາງທ່ານກະເຮັດນາແຊງນະພີ່ນ້ອງ ເຮັດນາແຊງນຳອີກ ຂາຍເຂົ້າອີກ. ຖືວ່າຢູ່ໃນເຂດນີ້ບໍ່ແມ່ນອາຊີບເປັນຫຼັກ ບໍ່ແມ່ນພະນັກງານມີເງິນ ນີ້ ຜັກບົ້ງກະປູກກິນເອງເພິ່ນວ່າ. ບໍ່ແມ່ນພະນັກງານທີ່ວ່າມີເງິນເດືອນກິນ ແຕ່ວ່າສາມາດຢູ່ໄດ້ ຍ້ອນຫຍັງ? ຍ້ອນວ່າທຳມະຊາດອຸດົມສົມບູນ. ທຳມະຊາດອຸດົມສົມບູນ ອຳນວຍຄວາມສະດວກໃຫ້ ບໍ່ວ່າຊິເປັນຍາມຝົນ ບໍ່ວ່າຊິເປັນຍາມແລ້ງ. ຄັນຍາມຝົນນີ້ ສ່ວນຫຼາຍເຮົາຊິບໍ່ໄດ້ຕຶກແຫເນາະ ບໍ່? ຍາມຝົນສ່ວນຫຼາຍເຮົາຊິບໍ່ໄດ້ຕຶງແຫ ເຮົາຊິໃສ່ມອງ ໃສ່ລອກ ໃສ່ລອກ ໃສ່ເບັດ ໃສ່ຈັນ ໃສ່ເບັດ. ໂອ້ ປານີ້ກໍຖືວ່າໄດ້ກິນຢູ່ຄູ່ຍາມເນາະ. ຄູ່ຄາບ. ໂອ້ ມຶງອາດຈະໃຫ້ເອົາມາຕິນີ້ ພີ່ນ້ອງເອີຍ ປາສະອອນເດ້ຂ້ອຍ. ໂອ້ຍ ປີ້ງເບິດຂີ້ ປີ້ງເທິງຂີ້ ເບິດຂີ້. ຄັນຄວາມໝາຍວ່າປີ້ງເບິດຂີ້ ມັນຕ້ອງໃສ່ຂີ້ອອກ ມັນເບິດຂີ້ ອັນນີ້ມັນ ປີ້ງເທິງຂີ້ ປີ້ງເທິງຂີ້ກໍບໍ່ຖືກອີກ. ໂອ້ ພາສາລາວເຮົານີ້ກໍຟັງກັນຫຼາຍຮູບແບບ ພີ່ນ້ອງເອີຍ ເອົາ ຄວາມເຂົ້າໃຈບໍ່ຄືກັນດອກ. ຄັນວ່າປີ້ງເທິງຂີ້ ບາງຄົນເຂົ້າໃຈວ່າປີ້ງເທິງຂີ້ ແລ້ວກໍເອົາໄປຄ້າງໄວ້ເທິງຂີ້ ມັນກໍບໍ່ສຸກ. ແຕ່ວ່າມັນຕ້ອງເວົ້າໄປຫຼາຍໆແນວເນາະ ພີ່ນ້ອງເນາະ. ໂອ້ ອັນນີ້ຕົ້ນໝາກຫຸ່ງ ພີ່ນ້ອງ ເບິ່ງຕິ ຄວາມອຸດົມສົມບູນຕົ້ນໝາກຫຸ່ງ. ຢູ່ດອນນີ້ກໍໄດ້ປູກໝາກຫຸ່ງໄວ້ນຳອີກ. ອັນນີ້ໝາກແຂ້ງນີ້ ຕົ້ນໝາກແຂ້ງນີ້ ມີໝາກແຂ້ງ ມີໝາກຫຸ່ງ. ໂອ້ຍ ໝາກຫຸ່ງພີ້ ນີ້ ເບິ່ງໜ່ວຍໝາກຫຸ່ງເບິ່ງນີ້ ພີ່ນ້ອງ ນີ້ ມີໝາກຫຸ່ງ. ໂອ້ຍ ພີ່ນ້ອງເອີຍ ຢາກຕຳສົ້ມກໍໄດ້ຕຳ. ຜັກກໍມີ ປາກໍມີ. ອັນນີ້ຕົ້ນບັກນາວເພິ່ນກຳລັງປູກ ບໍ່ທັນໃຫຍ່ນີ້. ອັນນັ້ນກໍເປັນມັນຕົ້ນ. ພີ່ນ້ອງ ໃຫ້ພີ່ນ້ອງເບິ່ງສ່ຳນີ້ມື້ນີ້. ສຳລັບຄລິບນີ້ກໍຊິຝາກໄວ້ສ່ຳນີ້ກ່ອນ ພີ່ນ້ອງ. ວິຖີຊີວິດ ການດຳລົງຊີວິດແບບເລັກໆນ້ອຍໆ ມາຝາກພີ່ຝາກນ້ອງ. ດຶງສາຍໄຟເອົາເຮືອນໄດ້ສອງສາມໂຄງ. ໂອ້ຍ ແຈ່ວ ພີ່ນ້ອງເອີຍ. ບໍ່ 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 ພີ່ເດີ. ໂດຍ ໂດຍ ກ້ອຍປາ ພີ່ນ້ອງ ກ້ອຍປາ ສ່ຳຊິກິນມື້ນີ້ນະ ປາຫຼາຍອີ່ຫຼີ. ໂອ້ຍ ບັນຍາກາດ ຂໍຈັກຄຳ ມັນອວດຈັກບາດໜຶ່ງເດີ. ໄປມື້ນັ້ນ ຊ່ວງພາສາກັນວ່າ ຈັບເດັກນ້ອຍໄປ ຖ່າຍຄລິບ ເດັກນ້ອຍຢ້ານ ແຕ່ວ່າຄັກນີ້ແຫຼະ. ມີຄົນມານຳ ຂາຍ ຂາຍຊິຢູ່ແສນຫ້າຊິ ຮ້ານມັນຫຼາຍນະ. ໃຜເວົ້າ ຕາມເປັນຜູ້ຈັກເລັກນ້ອຍ ມັນກໍເວົ້າຕາມເພງມັນແຫຼະ. ເຈົ້ານີ້ເວົ້າໄປ ກໍໄປຖ່າຍຄລິບມື້ນັ້ນເດ້ວ່າ ເຂົາບອກມັນເວົ້າເລື່ອງເລັກນ້ອຍ ມັນບໍ່ຈັກ ຫາຜູ້ນະ ຄົນຈະມາຈັກເລັກນ້ອຍ ມັນຍັງໄດ້ ວາຍແລ້ວ ເວົ້າ ລະວ່າມັນວ່າເດ້ ໄປຫາເພື່ອນ ພາໄປຫາເພື່ອນ ມັນແພ້ ແໝເລີຍ ພໍເຈົ້າກໍ ໂອ້ຍ ກໍພໍຈະຍັງເນາະ. ແຊບພີ່ນ້ອງ ແຊບ. ເຈົ້ານະ ເຈົ້າ ເອົາສະບາຍດີ ຊິມາເຂົ້າ ເອົາໄວ້ກາງ ໃຜຢາກກິນກໍກິນ ໃຜຢາກກິນກິນໂລດ ເອົາໄວ້ກາງນີ້. ໂອ້ຍ ເອົາໄວ້ຕົງກາງ ກາງ ຂ້ອຍບໍ່ກິນເຂົ້າ ກິນແຕ່ປາກັບຜັກແລ້ວ. ມາ ພີ່ນ້ອງ ອັນນີ້ ຫຼັງຈາກທີ່ວ່າກິນເບິດໄປແລ້ວແກັດໜຶ່ງເນາະ ບັດນີ້ເຮົາໄດ້ເບຍແຖມໄປ 15 ປ໋ອງພີ່ນ້ອງ ໄດ້ໄປ 15 ປ໋ອງ. ດຽວ ບັດນີ້ເຮົາໄປເອົາແກັດໃໝ່ມານີ້ເນາະ ເຮົາໄປເອົາແກັດໃໝ່ມານີ້ ເຮົາໄດ້ເຕີມເງິນເທົ່າໃດ ແກັດໃໝ່ນີ້ 90 ພັນເນາະ. ນີ້ ເຮົາໄດ້ຊື້ ລາຄາ 350,000 ແກັດທີໜຶ່ງເຮົາຊື້ໄປແລ້ວ 350,000 ແຕ່ວ່າເຮົາກິນເບິດໄປແລ້ວ ເບິດເທົ່າໃດ ເທົ່າໃດວະ 24 ປ໋ອງ ແຕ່ວ່າເຮົາໄດ້ແຖມໄປ 15 ປ໋ອງພີ່ນ້ອງ. ຄັນ 15 ປ໋ອງ ບັດນີ້ເຮົາບໍ່ໄດ້ຕົວແຖມອັນເງິນໄປແຕ່ 90 ພັນ 90 ພັນໄດ້ແກັດໜຶ່ງ ແກັດທີສອງນີ້ເຮົາເຕີມໄປອີກ 90 ພັນ ເຮົາໄດ້ມາແກັດໜຶ່ງພີ່ນ້ອງ ເພາະວ່າປານີ້ ເຮົາເລີ່ມໄຂກໍໄດ້ອີກແລ້ວພີ່ນ້ອງນີ້. ໂອ້ຍ ມື້ນີ້ມັນກິນບໍ່ເບິດ ອັນນີ້ເດ້ບໍ່ນີ້ ພີ່ນ້ອງທາງກຳປູເຈຍນີ້ ຖືວ່າ ເຈົ້າເວົ້າເປັນພາສາໃຫ້ເຂົາຟັງແດ່ເບິ່ງວ່າ ກິນແກັດໜຶ່ງເບິດໄປແລ້ວຫັ້ນ 10 ມາແກະ ເຮົາ 15 ກະປ໋ອງ ໄດ້ ກະປ໋ອງແທ້ເດ້. ຖືວ່າເບິດໄປແກັດໜຶ່ງ ໄດ້ແຖມ 15 ປ໋ອງ. ມາແກະ ເຮົາ បាន 15 ກະປ໋ອງ ຕະໂດវិញ បាន ອອກ ແຕ່ 90000 ກີບ. ໄປເອົາແກັດໃໝ່ມານີ້ເຕີມເງິນເທົ່າໃດ? 90000 ກີບ. ໂອ້ 90 ພັນກີບພີ່ນ້ອງ. ໂອ້ຍ ຄັກຫຼາຍ ກິນເບຍປະເທດກຳປູເຈຍນີ້ ເບິດແກັດໜຶ່ງ ໄດ້ແຖມອີກ 15 ປ໋ອງ. ເຮົາໄປຊື້ແກັດໃໝ່ ເອົາຝານີ້ໄປແລກເອົາພີ່ນ້ອງ ເອົາຝານີ້ໄປແລກເອົາ ເຕີມເງິນແຕ່ 90 ພັນກີບ ຈາກລາຄາ 350,000 ແກັດທີສອງເຮົາໄດ້ແຕ່ 90 ພັນກີບພີ່ນ້ອງ. ໂອ້ຍ ພໍກິນເບິດປີພີ່ນ້ອງ. ບັນຍາກາດມື້ນີ້ສຸດຍອດພີ່ນ້ອງ ສຸດຍອດນີ້ ບ້ານພີ່ເມືອງນ້ອງ ຊາຍແດນກຳປູເຈຍເຮົານີ້ ຄັກຫຼາຍພີ່ນ້ອງ ຄັກຫຼາຍ. ເອົາ ພີ່ນ້ອງ ບັດ ານດອນກະເດັນເຮົານະມ່ວນ. ເຮ ເຮ ມາກິນປາເດີພີ່ນ້ອງເດີ. ບັນຍາກາດມ່ວນແທ້ເດ້ ຄືວ່າມ່ວນແທ້ເດ້. ໂອ້ຍ ຄືວ່າມ່ວນ. ໂອ້ໂຫ. ຢ່າເຮັດກິນ ຢ່າເຮັດກິນ. ໂອ້ ລາວກິນເບຍກັບຖ້ວຍໂລດ. ຟັງເດີ ອົມກະລົມເຖິງເດົາເຖິງເລືອດ ເຈົ້າເຖິງຍາດ ຂ້ອຍເລືອກຢ້ານມັນກະຍ້ອນລົງຫຼາຍແນມ ມາກົກຄາລາຈະບ່ອນຄຳເຂົາຈຸ້ຍ ຂ້ອຍເຂົາຈັບກະດຳແດງເປັນບ່ອນເລີຍ ເຂົາຫຼອນເລີຍບໍ່ ເລີຍແມ່ນອີ່ຫຼີ ເລີຍກະເລີຍແມ່ນອີ່ຫຼີ ດຽວເບິ່ງຄລິບຮີໂປກະທໍ່ພັນດາ. ພີ່ນ້ອງ ບໍ່ຮຽນລົງ. ໂອ້ຍ ບໍ່ເທົ່າ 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 ບໍ່ເທົ່າ. ເອົາ ພີ່ນ້ອງ ສຳລັບຄລິບນີ້ກະຊິມີສ່ຳນີ້ ເອົາວິຖີຊີວິດ ຫຼືວ່າການດຳລົງຊີວິດຂອງຄົນເຂດສີພັນດອນ ບ້ານໜອງກະເລັນ ມາຝາກພີ່ຝາກນ້ອງ. ມື້ນີ້ເຮົາເອົາຄລິບກ່ຽວກັບສວນຢາ ຢາສູບ ຫຼືວ່າການດຳລົງຊີວິດແບບໃດ ຈັ່ງໃດ ເລັກໆນ້ອຍໆ ໄດ໋ນີ້ ຂັ້ນປີກຍ່ອຍ ມາຝາກພີ່ຝາກນ້ອງ ກະຊິສ່ຳນີ້. ຝາກຕິດຕາມຜົນງານຄລິບຕໍ່ໄປພີ່ນ້ອງ. ສຳລັບສັກດາຄົນສີພັນດອນ ຄລິບນີ້ກໍຄືຊິມີສ່ຳນີ້ພີ່ນ້ອງ. ບາຍບາຍ ໂຊກດີໃນຄລິບຕໍ່ໄປ.